ພິທີມອບຮັບໂຄງການກໍ່ສ້າງຕັດຝັ່ງກຸ່ມບ້ານພູຈະແລ ແລະ ໂຄງການກໍ່ສ້າງທະລຸເສັ້ນທາງແຕ່ເມືອງນາແລຫາບ້ານພູຈະແລ ໄດ້ຈັດຂຶ້ນໃນວັນທີ 15 ສິງຫາ 2017 ຢູ່ທີ່ສະໂມສອນຂອງເມືອງ ໂດຍການເປັນປະທານເຂົ້າຮ່ວມຂອງທ່ານ ຂັດ ມັນທະໄລ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງນາແລ ແລະ ທ່ານ ວິລະຊົນ ແດນຫັນສາ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຫຼວງນ້ຳທາ, ຜູ້ຊີ້ນຳວຽກງານພັດທະນາຊົນນະບົດແຂວງຫຼວງນ້ຳທາ, ມີທ່ານ ຕຸ້ຍ ແສງອະລຸນ ຜູ້ອຳນວຍການບໍລິສັດແສງອະລຸນກໍ່ສ້າງສ້ອມແປງຂົວທາງຈຳກັດ, ມີຫົວໜ້າ, ຮອງຫົວໜ້າຫ້ອງການ, ຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ໃນພິທີ, ທ່ານ ຕຸ້ຍ ແສງອະລຸນ ຜູ້ອຳນວຍການບໍລິສັດແສງອະລຸນກໍ່ສ້າງສ້ອມແປງຂົວທາງຈຳກັດ ໄດ້ຂຶ້ນຜ່ານບົດບັນທຶກມອບຮັບໂຄງການກໍ່ສ້າງຕັດຝັ່ງກຸ່ມບ້ານພູຈະແລ ເຊິ່ງມີເນື້ອທີ່ທັງໝົດເກືອບ 9 ເຮັກຕາ, ລວມມູນຄ່າການກໍ່ສ້າງຕັດຝັ່ງແມ່ນ 8 ຕື້ກີບ. ໜ້າວຽກປະກອບມີ ຕັດເສັ້ນທາງຈຳນວນສີ່ເສັ້ນ, ມີຄວາມຍາວ 1,061 ແມັດ, ກໍ່ສ້າງທໍ່ລະບາຍນ້ຳຂ້າມທາງສີ່ຈຸດ ແລະ ໂຄງການກໍ່ສ້າງທະລຸເສັ້ນທາງແຕ່ເມືອງນາແລຫາບ້ານພູຈະແລ ມີຄວາມຍາວ 18 ກິໂລແມັດ, ໜ້າທາງກວ້າງ 5 ແມັດ ແລະ ໄດ້ກໍ່ສ້າງຮ່ອງລະບາຍນ້ຳ, ລວມມູນຄ່າ 6 ຕື້ 880 ລ້ານກີບ. ທັງສອງໂຄງການແມ່ນໄດ້ເລີ່ມລົງມືກໍ່ສ້າງແຕ່ເດືອນເມສາ 2013 ຫາເດືອນກໍລະກົດ 2017 ແມ່ນສຳເລັດ 100 ສ່ວນຮ້ອຍ. ມອບໂດຍທ່ານ ຕຸ້ຍ ແສງອະລຸນ ຜູ້ອຳນວຍການບໍລິສັດແສງອະລຸນກໍ່ສ້າງສ້ອມແປງຂົວທາງຈຳກັດ, ກ່າວຮັບໂດຍທ່ານ ວິລະຊົນ ແດນຫັນສາ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຫຼວງນ້ຳທາ, ຜູ້ຊີ້ນຳວຽກງານພັດທະນາຊົນນະບົດແຂວງຫຼວງນ້ຳທາ ໃນນາມເຈົ້າຂອງໂຄງການ, ໂດຍຊ່ວງໜ້າຂະແໜງການທີ່ກ່ຽວຂ້ອງເປັນສັກຂີພິຍານ. ທ່ານ ຂັດ ມັນທະໄລ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງນາແລ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍທີ່ຫ້ອງການພັດທະນາຊົນນະບົດແຂວງຫຼວງນ້ຳທາ ເຫັນໄດ້ຄວາມສຳຄັນທີ່ໄດ້ນຳເອົາທຶນຮອນມາກໍ່ສ້າງຕັດຝັ່ງກຸ່ມບ້ານພູຈະແລ ແລະ ທະລຸເສັ້ນທາງແຕ່ເມືອງນາແລຫາບ້ານພູຈະແລ ຈົນສຳເລັດຕາມຄາດໝາຍ, ພ້ອມທັງເນັ້ນໜັກໃຫ້ພາກສ່ວນທີ່ຊົມໃຊ້ ບໍ່ລວມບໍ່ສະເພາະແມ່ນຫ້ອງການໂຍທາທິການຂົນສົ່ງ ຈົ່ງຄຸ້ມຄອງ ແລະ ປົກປັກຮັກສານຳໃຊ້ໄດ້ຢ່າງຍາວນານ.